ປີດພາບທີ່ບ້ານທົ່ງຫວາຍພີ່ນ້ອງເອີຍ ສີແລງໆ ຕອນແລງແລ້ວນະພີ່ນ້ອງເນາະ. ນີ້ພຸ້ນ ພຸ້ນ ບ່າວນຸ່ງເພິ່ນກຳລັງຍ່າງຢູ່ພີ່ນ້ອງເອີຍ. ເບິ່ງ ຊິຊູມເບິ່ງບ່າວນຸ່ງ. ເອີຍໆໆ ບໍ່ເຫັນ. ປານວ່າເຈົ້າຂອງງົວແລ້ວເນາະ ບ່າວນຸ່ງ. ໂອ້ ງົວຫຼາຍເນາະ ງົວເຈົ້າຫຼາຍແທ້. ປາດ ງົວຫຼາຍແທ້ບ່າວນຸ່ງ. ປາດໂທ້ ນີ້ ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ກະຍິນດີຕ້ອນຮັບຊ່ອງອອຕູນ Channel ເຊັ່ນເກົ່າເຊັ່ນເຄີຍ. ມາເປີດພາບຕອນແລງໆ ພີ່ນ້ອງ ຢູ່ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງ. ນີ້ ບ່າວນຸ່ງເພິ່ນກຳລັງຕ້ອນງົວເຂົ້າບ້ານ. ງົວຫຼາຍເນາະ. ໂດຍ ບໍ່ຂາຍບໍ່? ສະບາຍດີເດີ. ບໍ່ຂາຍບໍ່? ງົວກ່ອນ. ເອົາໄປ ໄປ. ງົວຫຼາຍ ງົວຫຼາຍກໍບໍ່ບອກເນາະ. ໂດຍ. ຈັກໜ້ອຍມີງານອີ່ຫຍັງກໍເອົາແລ້ວຈັກໂຕໜຶ່ງ. ບໍ່. ເລີຍ ເອົາ ສະບາຍດີ ສະບາຍດີນ້ອງສາລີເດີ. ຕົວະ ຕົວະ. ໂດຍ ສະບາຍດີ. ເຫັນຕົວະອີກເນາະ ຄົນບໍ່ເຄີຍຕົວະເຫັນຕົວະບັດນີ້. ບໍ່ແມ່ນງົວບ່າວນຸ່ງພີ່ນ້ອງ ຍ່າງມາຊື່. ແຕ່ວ່າຄືຢູ່ເດ້. ມາແຕ່ຫ້ອງນ້ຳກໍເລີຍ ແຕ່ວ່າຄືຢູ່ເດ້ ຄືຢູ່. ເຂົາຕູນນີ້ລອຍນ້ຳຂອງ. ສະບາຍດີເດີບ່າວເຈັບເດີ. ສະບາຍດີເດີທາງນັ້ນເດີ. ມາແຕ່ລອຍນ້ຳຂອງເນາະ. ຫຼືວ່າງົວຂ້ອຍ ງົວບ່າວນຸ່ງເມື່ອກີ້ນີ້. ໂດຍ ມາແຕ່ພຸ້ນແລ້ວກໍຕ້ອນງົວເຂົ້າເຮືອນ. ສ້າງວ່າແທ້ ດ້ວຍທາງ ດ້ວຍເຄິ່ງທາງເດ້ ດ້ວຍແຕ່ມານີ້ຊື້ ຈະບໍ່ຮອດພຸ້ນແລ້ວຂອງເຂົາບັດນີ້ ເດ້ ຈະໜ້ອຍ ຂອງເຂົາແຕ່ນັ້ນມານີ້ກໍ ງົວບ່າວນຸ່ງຫຼາຍເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ໂອ້ ຄັກເນາະ ແປດໂຕ. ແຈ້ງບໍ່? ແຈ້ງຢູ່. ຢຽບເກີບແລ້ວແລ່ນໜີ. ກາເຟໄດ້ນີ້. ບໍ່ໄດ້ເອົາເມືອເນາະ. ຫຼາຍເຕີບຢູ່ເດ້ ກິນລອບໆ. ຫຍັງ ນ້ອງ ນ້ອງສາລີ. ໂດຍ ມັນຫຍັງ? ບໍ່ມີຫຍັງ. ໂອເຄ ອາຊິໄປອັບເດດດິນນ້ອງນ້ຳຝົນບໍ່? ໄປເບິ່ງຫັ້ນແຫຼະ. ອໍ ໂດຍ ເພາະວ່າຍັງບໍ່ເຫັນຈັກເທື່ອ ວ່າມັນໄດ້ເທົ່າໃດເທົ່າໃດຫັ້ນນະ ມາແຕ່ມື້ນັ້ນ. ໂດຍ ຍັງບໍ່ທັນເຂົ້າເລີຍເນາະ. ຍັງບໍ່ທັນເຂົ້າຈັກເທື່ອ. ຕອນເຮົາແທກຮູ້ສຶກວ່າໃຫຍ່ນະ ບັດເບິ່ງຕອນເຂົາຖາງແລ້ວນ້ອຍ ໆ. ເອີ ກໍ 33 ຫັ້ນແຫຼະ. ກໍແທກເບິ່ງຄືນ ມັນຖືກຕາມເຮົາແທກບໍ່? ບໍ່ ຄວາມໝາຍແບບທີ່ເຮົາເວົ້ານີ້ບໍ່ແມ່ນວ່ານັ້ນ ແຕ່ວ່າເຮົາຮູ້ສຶກວ່າມັນນ້ອຍ ທຳອິດຮູ້ສຶກວ່າໃຫຍ່ແລ້ວນະ. ເຂົາຖາງຮຽບຮ້ອຍ. ມັນກໍ 10 ປາຍແມັດ ກໍສ່ຳນັ້ນແຫຼະ. ໂດຍ ກໍສ່ຳ 10 ປາຍ. ໄດ້ບໍ່? ກໍໜ້າຈະໄດ້ຢູ່ສຽງ. ເອົາ ສຽງ ບໍ່ໄດ້ ເພາະວ່າອານົງລາວໃສ່ຕະຫຼອດ. ບໍ່ເຈັບວ່າສຽງມ່ວນຢູ່. ບໍ່ ວ່າຢາກໄດ້. ເອົາ. ໂອ້ ອັນນີ້ບໍ່ ລົງເຊມື້ນັ້ນ ແມ່ນບໍ່? ຫາຢູ່ບໍ່? ຫານີ້ແຫຼະ ແຕ່ວ່າບໍ່ເຫັນ. ແລ້ວໄປເອົາໃໝ່ບໍ່ນີ້? ໂດຍ. ໄປເອົາໃໝ່. ບໍ່ໃສ່ເຄສໃສ່ຫຍັງແດ່? ມີຢູ່ແຕ່ບໍ່ຖືກ. ມີຢູ່ແຕ່ບໍ່ຖືກ ນີ້ແຫຼະເປັນຫ່ວງ ຢ້ານມັນ ມີບໍ່ຖືກແບບໃດ? ມັນນ້ອຍ. ອ້າວ ເພິ່ນໃຫ້ນ້ອຍ ມັນນ້ອຍ. ມັນກໍບໍ່ແມ່ນແລ້ວ. ມັນບໍ່ແມ່ນ ຍັງວ່າບໍ່ແມ່ນ. ດຽວເຊັດໃຫ້. ຕິດເລ່ນ ຄືກັນບໍ່? ເລ່ນກັນແຕ່ບໍ່ຄືແລ້ວ ນຳ 20 ເທົ່າໃດ? 24 24 ກໍບໍ່ຄືແລ້ວ 20. ໂອເຄ. ໄປ ເປັນຫຍັງ? ທີ່ລົດຂຶ້ນເດີຈັກໜ່ອຍ. ມາແລ້ວ. ເຫັນເພິ່ນແຊັດມາ ເພິ່ນວ່າກຳລັງຂຶ້ນເດີ. ເຮີ້ຍ ບັກສິບ 10 ແຕ່ມື້ວານ. ໂອເຄ ຄັນຊັ້ນກໍບ່າວຕູນກັບບ່າວເຈັບກໍຊິ ໄດ້ ທ່ານີ້ ທ່າຢູ່ນີ້ ມີແຕ່ບ່າວນົງພາບ່າວຕຽງໄປເບິ່ງເຮືອນ ດິນນ້ອງນ້ຳຝົນ. ໂດຍ ໂດຍ ເຮົາຊິຖ່າຍຢູ່ນີ້. ປີ້ງປູປີ້ງປາ. ລະວັງເດີ ໄປທາງລຸ່ມເດີ. ເຮັດໃດ? ດິນເກົ່ານ້ອງສາລີ. ເປັນຫຍັງ? ດິນເກົ່າ ໃຫ້ລະວັງ. ຫຍັງລະວັງ? ລະວັງດິນເກົ່າ. ດິນເກົ່າ. ໄດ້ບໍ່? ກໍບໍ່ມີຫຍັງ ແຕ່ວ່າດິນເກົ່າ. ໂອ້ ມາແລ້ວມາເນາະ ຄ່ຳກໍມາເນາະ. ເນາະ ດິນມາແລ້ວ ບັດເຮົາມາທາງນີ້ລະມາ. ກຳລັງ ເອົາ ເປັນຫຍັງ ໄຕ່ໂຄມໃຊ່ເດີ. ໄຕ່ໂຄມເລີຍ. ມາເລີຍ. ໂອເຄ ຊັ້ນ ກຳລັງຊິຂຶ້ນໄປລອງລົດກ່ອນ. ເອົາ ລອງລົດອີກ ລອງລົດ ບໍ່ໄດ້ແລ້ວ. ກຳລັງຊິຂຶ້ນໄປ ໂດຍ ແຕ່ວ່າຫາກລອງລົດກ່ອນ. ອອກມາແລ້ວບໍ່? ຂຶ້ນຮອດໃສແລ້ວ? ໂດຍ ກຳລັງຊິຂຶ້ນໄປ ແຕ່ວ່າລອງລົດກ່ອນ. ຄືບໍ່ເວົ້າວ່າລອງ ກຳລັງ ລອງລົດກ່ອນ ແລ້ວກໍຊິຂຶ້ນໄປເດີ. ກຳລັງຊິຂຶ້ນໄປ ແລ້ວກໍລອງນຳຫຼັງ. ລອງນຳຫຼັງ. ເອີ ຕ້ອງວ່າກຳລັງລອງລົດຢູ່ ຈັກໜ່ອຍຂຶ້ນໄປ. ໂດຍ ໂອເຄ. ເບິ່ງ ໂທໃໝ່. ໂທອີກ. ເອົາອີກ. ເອົາ ໂທ ໂທ. ເປີດລຳໂພງ. ງຽບກິບ. ຜູ້ນີ້ຜູ້ຂັບລົດ ບ້າ ຫຍຸ້ງກະໂພດໄດ໋ເນາະ. ເຫັນວ່າເຮົາບໍ່ຕີບໍ່ຂ້າກະ ຂ້າມັນ ຂ້າມັນ. ຫັ້ນ. ໂດຍ ສະບາຍດີ. ຂຶ້ນມາແລ້ວບໍ່? ໂດຍ ເອີ ຂຶ້ນມາແລ້ວ ຝົນຕົກແລ້ວຕິ. ເຊັດ ຝົນຕົກ ຢູ່ພີ້ບໍ່ມີ ຢູ່ພີ້ບໍ່ມີ. ຢູ່ນີ້ຝົນບໍ່ຕົກເດ້ ຢູ່ນີ້ ຕົກແຕ່ຢູ່ຫັ້ນຊື່ ຢູ່ພຸ້ນ ຢູ່ພີ້ບໍ່ມີ. ບໍ່. ໂອ້ ຄັນບໍ່ທັນເຮັດໄປຈອດລົດດາບຢູ່ລົດເຈົ້າກໍໄດ້ ຢູ່ເຮືອນເຈົ້າກໍໄດ້ຕິ. ນີ້ໄດ້ຈອດ ປືດເຮັດຂອງເຈົ້າເລີຍ. ຈອດລົດດາບ ຈອດລົດໄວ້ຢູ່ເຮືອນເຈົ້ານະ. ລົດຫຍັງ? ເອີ ລົດດາບ ລົດຈົກ ໄປຂຶ້ນມາແລ້ວ ປືດເຮັດຂອງເຈົ້າເລີຍແຕ່ເຊົ້າ. ມາ ເອົາມາເລີຍ ໃຫ້ລາວມາໂລດ ມາໂລດຊະ. ໂດຍ ໂດຍ ເອົາມາເລີຍ ເອົາມາເລີຍ. ມາຮອດພີ້ຈັ່ງວ່າກັນ. ເອີ ໄປຈອດຢູ່ເຮືອນເຈົ້າບໍ່? ມັນຫ້ວຍດຳ ຫ້ວຍດຳ ຫ້ວຍດຳ. ໂດຍ ໂດຍ ຫ້ວຍດຳຫັ້ນຈັ່ງວ່າກັນ ມັນມີໝ່ອງ ມີ ເອີ ມີ ທາງໃດເຂົ້າ ບິດບ້ານໂປ່ງ. ເອີ ບິດບ້ານໂປ່ງ ບໍ່ໄດ້ເຮັດແຕ່ເຊົ້ານະ ຂອງເຈົ້ານະ ໄດ້ບໍ່? ເຮັດແຕ່ເຊົ້າ. ມື້ອື່ນ ມື້ນີ້ເດີ ບໍ່ໄດ້ເຮັດຂອງເຈົ້ານະ ແຕ່ເຊົ້າ. ມື້ອື່ນສືບຕໍ່. ເອີ ຂຶ້ນແລ້ວນີ້. ມື້ນີ້ໃຫ້ມັນໄດ້ສອງລົດກໍໄດ້ອ້າຍ ວ່າລົດດຽວ. ໄປປ່ຽນກັນໄປ ໄປ ໄປ. ພໍ່ແມ່ພີ່ນ້ອງເບິດທຸກໆຄົນເດີ. ອັນນີ້ເບິ່ງຊິຖາມນັກກິລານະ. ຢູ່ໃນເມືອງຕ່າງໆ. ນ້ອງສາລີມັນໄປເຕະບານນຳເຈົ້າບໍ່? ໂອ້ ບໍ່ໄດ້ຍິນສຽງເດ້ ບໍ່ໄດ້ຍິນສຽງເດ້. ນ້ຳໄຜ່ອັນໜຶ່ງ. ເອີ ບໍ່ໄດ້ຍິນສຽງ. ໂອ້ ເນາະ ໄດ້ຍິນແຕ່ສຽງບ່າວນົງຄຸຍໂທລະສັບແລ້ວບັດນີ້. ໄປເຕະບານບໍ່? ໂດຍ ໄປຊ້ອມຊື່ ໆ. ຊ້ອມເຕະບານ. ໂດຍ ມີທີມບໍ່? ມີຢູ່. ທີມສາລະເພັດ. ໂດຍ ຫາກວ່າບໍ່ມີບານໄປເຕະນຳພວກນ້ອງ. ມັກບານຢູ່ເຮືອນອ້າຍກໍຮົ່ວແລ້ວ ເດັກນ້ອຍເຮັດຮົ່ວ. ບ້ານເຮົານີ້ເດ້. ແມ່ນ ບ້ານເບົາເຈັບ ບ້ານເບົາໆຫັ້ນນະ. ເດັກນ້ອຍເຮັດຮົ່ວ ມື້ນີ້ໄປເບິ່ງບໍ່ເຊື່ອ ຮ້າຍເດັກນ້ອຍ ຮ້າຍພວກຫຼານ ພວກຫຼານເຮັດຮົ່ວ. ຊິໄປເຕະບານຢູ່ນີ້ບໍ່? ເດີນຢູ່ນີ້ບໍ່? ໂດຍ. ເອີ ສາລີບໍ່ໄດ້ເຕະນຳເຂົາບໍ່? ທັນບານບໍ່ມີ ເຕະແນວໃດ? ນີ້ ຈຸດນ້ອງກໍຍັງໄປເຕະ ມີ ໄປເຕະນຳຜູ້ຊາຍເອົາກໍໄດ້. ອັນກະທາພວກມີບານ ມີຢູ່ ພວກອ້າຍອາວັດເອົາໄປແລ້ວບານ. ໄປ. ເມື່ອກີ້ກໍຍັງບອກບໍ່ມີ ຕອນນີ້ມີຈັກແນວໃດ. ບໍ່ ຂ້ອຍຖາມບານນຳພວກເບົາເຈັບໄດ້ເອົາມາບໍ່? ໝາກບານ. ບອນ ບໍ່ໄດ້ຖືມາແລ້ວໝາກບານນີ້. ໂອ້ຍ ບານມັນ ເຂົາກໍໄດ້ເຊັດຢູ່ ບໍ່ແມ່ນຕິ ສອງໜ່ວຍບານນັ້ນນະ. ສອງ ແຕ່ວ່າ ສອງ ແຕ່ວ່າເສຍເບິດ ອັນໜຶ່ງນີ້ບໍ່ເຫັນແລ້ວ ຍັງແຕ່ອັນໜຶ່ງບໍ່ໄດ້ເຫັນ ມັນຮົ່ວມື້ນີ້ ຈັກໄປໃສ ເພາະວ່າປະຢູ່ໃນຖັງລົດຕອກໆ ແຕ່ວ່າຊິເບິ່ງຄືນ ຍັງບໍ່ໄດ້ໜ້ອຍ. ມັນມີບານຊ້ອມເປັນຢູ່ໂຮງຮຽນ. ໂອເຄ ໂອເຄ ເອົານັ້ນແຫຼະ ໄປ ໄປຊ້ອມເຕະບານ ມັນຊິລົບກວນ. ໄປ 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 ຕັ້ງໃຈ ຕັ້ງໃຈ. ເອີ ຈັກໜ່ອຍຊິເອົາໄປເຕະຢູ່ພຸ້ນແຫຼະ ກັບທີມເບົາເຈັບ Channel ຊົນນະບົດ. ເຮືອນນ້ອງຫານ ພີ່ນ້ອງເອີຍ ນ້ອງຫານບໍ່ໄດ້ຢູ່ບໍ່? ບໍ່ໄດ້ຢູ່. ສະບາຍດີເດີ ນ້ອງຫານບໍ່ໄດ້ຢູ່ບໍ່? ໂດຍ. ໂອ້ ວ່າຊິມາຫຼິ້ນກັບນ້ອງຫານເພິ່ນ ແຕ່ວ່ານ້ອງຫານເພິ່ນບໍ່ຢູ່ ພີ່ນ້ອງເອີຍ. ກະມາຫຼິ້ນກັບນ້ອງສາລີ. ບໍ່ໄດ້ໄປໃສບໍ່ມື້ນີ້? ສະບາຍດີເດີ ສາລີ. ໂດຍ ສະບາຍດີ. ໄດ້ໄໝ ນີ້ເດ້ເບິດສອງ. ເອີ ເນາະ. ກໍບໍ່ໄດ້ເຕະບານນຳເຂົາເຈົ້າບໍ່? ກະບາງເທື່ອກະເຕະຢູ່ ຈັກໜ່ອຍກະໄປເຕະ ຖ້າວ່າຫຼາຍຄົນ. ຫຼາຍຄົນບໍ່? ໂດຍ. ໂອ້ ໄປວຽງ ໄປວຽງສອງມື້. ຫຼາຍຄົນເນາະ. ໂດຍ. ກະເຕະເປັນຢູ່ບໍ່? ກະເຕະເປັນຢູ່. ຖືໝາກບານຢູ່ບໍ່? ບານບໍ່ມີ. ບໍ່ ເວລາເຕະບານນີ້ຖືກຢູ່ບໍ່ໝາກບານນະ? ກະຖືກຢູ່. ຖືກເນາະ. ໂດຍ. ຫຍອກນ້ອງເພິ່ນພີ່ນ້ອງເອີຍ. ນ້ອງຮານເພິ່ນໄປ ນ້ອງຮານເພິ່ນໄປເກັບກາເຟບໍ່ ຫຼືວ່າໄປເສຍຫຍ້າ? ໄປຊ່ອຍລຸງ ໄປເກັບ ກາເຟ. ໄປເກັບກາເຟຊ່ອຍລຸງ. ໂດຍ. ນ້ອງຮານເພິ່ນບໍ່ຢູ່ພີ່ນ້ອງເອີຍເນາະ. ບ່າວຕູນກໍບໍ່ເຄີຍໄດ້ຖ່າຍແບບອ້ອມຮອບເຮືອນນ້ອງຮານເພິ່ນໄດ໋. ໄປ ບ່າວເຈັບພາໄປເບິ່ງແດ່ ເຮືອນອ້ອມຮອບນ້ອງຮານເພິ່ນເປັນແນວໃດ. ໂດຍ. ໄປ ນ້ອງສາລີພາໄປເລີຍ. ບ່າວຕູນຍັງບໍ່ເຄີຍຖ່າຍຈັກເທື່ອ. ເຮືອນຜູ້ໃດນີ້ບ່າວເຈັບ? ພໍ່ເຖົ້າ. ພໍ່ເຖົ້າ. ພໍ່ເຖົ້າ ຜູ້ທີ່ມາກົບໄມ້ຫັ້ນບໍ່? ໂດຍ. ແລ້ວກໍ ພໍ່ຂອງປ້ານ້ອງເດີມ. ເອື້ອຍນ້ອງກັບແມ່ເຖົ້າ. ຈັບຂະໜົມ. ເຮືອນກໍຊຸດໂຊມແລ້ວ ເຮືອນນະ ເບິ່ງ ຢູ່ຜູ້ດຽວ. ແຕ່ກີ້ເປັນເຮືອນຄົວບໍ່ທາງນີ້ນີ້? ກໍເປັນ. ເບິດເທົ່າໃດບ່າວເຈັບເຮືອນນີ້? 80000. 80000. ປ້າ 80000 ປາຍ ຊິຮອດແສນພຸ້ນໃດ໋ນະ. ແຕ່ວ່າສ່ວນຫຼາຍຊື້ນະ. ດິນນີ້ສ່ຳໃດບ່າວເຈັບ ດິນນີ້? ເບິດສ່ຳນີ້. ສ່ຳເຮືອນນີ້ບໍ່? ແມ່ນ. ໃຜ? ຮານ ຮານບໍ່? ມາແລ້ວ. ເອົ້າ ບໍ່ແມ່ນສ່ຳຫົວຫັ້ນບໍ່ບ່າວເຈັບ? ບໍ່ ບໍ່. ເອົ້າ ຄິດວ່າສ່ຳຫົວ ຕະກີ້ວ່າສ່ຳຫົວເນາະ. ສ່ຳນີ້ແຫຼະ. ສ່ຳນີ້ເນາະ. ຄັນສ່ຳຫົວກໍເຮັດເຮືອນຄົວແລ້ວເບິ່ງນະ. ແມ່ນ ຄັນເຮັດເຮືອນຄົວ ຄືບໍ່ເຮັດເຮືອນຄົວຢູ່ນີ້ເລີຍຊັ້ນ? ຢູ່ໃສ? ຢູ່ນີ້. ບໍ່ມີດິນ. ນີ້ເດ້ ສ່ຳນີ້. ບໍ່ແມ່ນ ບໍ່ໄດ້. ອັນນີ້ບໍ່ໄດ້ແລ້ວບໍ່ນີ້? ໄດ້. ຄັນໄດ້ເຮົາກໍເຮັດເລີຍ. ນະ ສ່ຳນັ້ນກໍບໍ່ແມ່ນ. ບໍ່ ບໍ່. ໂອເຄ ໄດ້ຍິນວ່ານ້ອງຮານເພິ່ນມາ ພຸ້ນ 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 ໄປຊູມເອົາແດ່ ພຸ້ນ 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 ມາແລ້ວ ມາແລ້ວ ໄປ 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 ພຸ້ນ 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 ຈອບເບິ່ງ ຈອບເບິ່ງ ພຸ້ນ ຫັ້ນເດ້ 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 ຫັ້ນເດ້. ເບິ່ງຊື່ໆນະ. ມັນກະເບິດສ່ຳນີ້ ໄປ ຍາມແລງບໍ່ແຈ້ງປານໃດ. ເອົາໄມ້ໃຫ້. ສະບາຍດີເດີບ່າວເຈັບ. ໂດຍ ສະບາຍດີເດີບ່າວຕູນ. ສະບາຍດີ ສະບາຍດີ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະໄທ ແລະຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນ. ມາແຕ່ໃສເລີ? ມາແຕ່ໄປຊ່ວຍນ້າບ່າວ. ຊ່ວຍນ້າບ່າວບໍ່? ໂດຍ ເກັບກາເຟ. ເກັບກາເຟ. ໄປ ໄປຢືນເວົ້າຢູ່ຫົວລົດອ້າຍຫັ້ນ. ລົດໃຜ? ລົດອ້າຍນີ້ແຫຼະ. ຊິໄດ້ຕັ້ງໜ້າປົກ ອ່ະ ນີ້ນະ ຈະຕັ້ງໜ້າປົກ. ເອົາ ສາລີຢູ່ເບື້ອງລຸ່ມຫັ້ນກໍໄດ້. ອີງໄດ້ ອີງໄດ້ ລົດອ້າຍບໍ່ເປັນຫຍັງ ລົດອ້າຍອີງໄດ້. ບໍ່ແມ່ນຄືລົດບ່າວເຈັບນະ ໄປອີງເດ້. ວ່າເຮົາຊື້ເດ້. ຊື້ໃໝ່ແຕ່ບໍ່ຊື້. ນີ້ລົດອ້າຍເດ້. ອີ່ຫຼີ ມາສອງຄົນມື້ນີ້. ບໍ່ ລົດ ບໍ່ ຄວາມຈິງລົດເຮົາເອົາໄປແປງເລີຍ ຫາກໍຊື້ໃໝ່. ໄປແປງ ໄປແປງ ມັນໄປເຊັກເບິ່ງ. ອັນນີ້ລົດບ່າວຕູນເອງ. ວ່າຊິໃຫ້ນ້ອງສະແດງຄວາມຍິນດີກັບອ້າຍ ວ່າອ້າຍໄດ້ລົດໃໝ່ຊີ້ນະ. ຂອງຂ້ອຍກໍແບບນີ້ ແຕ່ຂ້ອຍສີດຳ. ບ່າວເຈັບສີດຳ ບ່າວເຈັບລຸ້ນໆ ເຕ້ຍໆ ໜ້ອຍໜຶ່ງ ບໍ່ສູງປານໃດ ແຕ່ວ່າລຸ້ນແບບນີ້ແຫຼະ. ຕົວະບໍ່ຈັກ. ຮະ? ຕົວະບໍ່ຈັກ. ຕົວະເຮັດຫຍັງ? ລະດັບແມ່ນ້ຳຂອງໝູຍັງລອຍມາເລີຍເນາະ ບ່າວເຈັບເນາະ. ຈັ່ງຊີ້ ລົດເຮົານີ້ມັນບໍ່ສູງຄືລົດບ່າວຝົນຂີ່ເດ້ ແຕ່ວ່າເປັນລຸ້ນນີ້ ລຸ້ນອີຊູຊູ ບໍ່ແມ່ນລຸ້ນວີໂກ້ ຣີໂວ. ເຈົ້ານາຍກໍເຫັນອ້າຍຂີ່ມາ. ໄປເກັບກາເຟບໍ່? ໂດຍ. ແລ້ວລະ? ຍັງ. ໄປຊອຍບໍ່ ຫຼືໄປຮັບຈ້າງ? ໄປຊອຍ. ເອົາ ເອົາ FC ບ່າວເຈັບບໍ່? ກະສະບາຍແລ້ວບັດນີ້ເນາະ ກະພໍດີແຫຼະ ນ້ອງສອງຄົນຢູ່ນຳກັນ ເຮືອນຊານຫຍັງກະໄດ້ຮຽບຮ້ອຍແລ້ວ ກະສະບາຍ ເລື່ອງເງິນເລື່ອງຄຳກະຫາເອງແລ້ວບັດນີ້. ໂດຍ. ໃຫ້ນ້ອງສາລີ ນ້ອງທານ. ຄືແຕ່ກີ້ນີ້ຍັງວ່າບໍ່ມີແຮງເດ້ ບໍ່ມີແຮງໄປເຮັດວຽກເຮັດງານຮັບຈ້າງເດ້ ໄປສວນໄປປ່າໄປດົງມາ ເຮືອນມາຊານ ກະເຮືອນບໍ່ມີໝ່ອງຢູ່ ໝ່ອງເຮັດກິນເຮັດຢາກ. ດຽວນີ້ນີ້ມີແລ້ວ ກະມີແຮງແລ້ວ ໄປເຮັດວຽກເຮັດງານຮັບຈອບຮັບຈ້າງ. ໂດຍ. ຮັບບອກຮັບບາຍ. ໂດຍ. ຫຼາຍເນາະລົດເນາະ ມັນບໍ່ສຸດອີ່ຫຼີລົດອັນນີ້ກໍໄດ້. ຍາມແລງເລີຍ ຍາມແລງມັນກໍມາແຕ່ເຮັດວຽກ. ໄປຫາໝ່ອງນັ່ງ ນັ່ງຢູ່ນີ້ກໍໄດ້. ນີ້ໆໆ ນັ່ງນີ້ແຫຼະ. ໂອເຄ ພໍ່ແມ່ພີ່ນ້ອງເນາະ ກະບໍ່ໄດ້ມີຫຍັງພີ່ນ້ອງ ກະບ່າວເຈັບກັບບ່າວຕູນຢູ່ນີ້ ຢອກເດີ ມັນລົດພວກອ້າຍເດີ ລົດບ່າວຕຽງ. ແມ່ນ ແຕ່ວ່າລົດບ່າວເຈັບນີ້ບໍ່ໄດ້ຂີ່ມາ. ລົດບ່າວເຈັບນີ້ຍັງຢູ່ຕະຫຼາດພຸ້ນແຫຼະ ແປ້ງ. ບັດໂທລະສັບເດ້? ໂທລະສັບ ໂທລະສັບໃດ? ໂທລະສັບບ່າວຕຽງ. ຢືມ ຢືມມາໃຊ້. ມັນບໍ່ແຈ້ງປານໃດ. ແມ່ນ ກໍເລີຍຢືມມາໃຊ້ຊີ້ນະ. ແຕ່ວ່າລົດນີ້ບໍ່ໄດ້ຢືມນະ ຊື້ດີເດ້. ແຕ່ວ່າໄປເຊັກຢູ່ສູນ ປະມານເດືອນໜຶ່ງແລ້ວຊິຂີ່ມາ ຂີ່ມາໂຊຍທາງວາຍກ່ອນໝູ່ ຕຳໜັກມາຫຼາຍເວີຍ ຊື້ເທົ່າໃດ 400 ປາຍ. ເປັນຈັ່ງໃດດຽວນີ້ ໄປເຮັດວຽກເຮັດງານຄືເກົ່າບໍ່? ໄປຮັບຈ້າງທຸກມື້ບໍ່ ຫຼືວ່າເຮັດວຽກຕົວເອງບໍ່? ໄປຮັບຈ້າງ ແລ້ວກະໄປສົ່ງແຮງບ່າວເກີດ ແລ້ວກະໄປຊ່ວຍນ້າບ່າວ. ໄປຮັບຈ້າງນີ້ກໍພໍໄດ້ຢູ່ບໍ່ເງິນຄຳ? ໄປສົ່ງແຮງ. ໄປສົ່ງແຮງບໍ່? ໂດຍ. ບໍ່ແມ່ນຮັບຈ້າງ? ໂດຍ. ສົ່ງແຮງຄືແນວໃດ? ແບບ ຢືມເງິນ. ອໍ ໄປເອົາເງິນເຂົາເຈົ້າ ແລ້ວກໍໄປສົ່ງແຮງຄືນ. ໂດຍ. ເພິ່ນໄລ່ແນວໃດ ມື້ຕໍ່ມື້? ເປັນໂລ. ກາເຟບໍ່? ໂດຍ. ກາເຟ. ໂລໜຶ່ງ ເອີຍ ໂລເທົ່າໃດ? ໂລ 2000 ໂລ 2000. ຢູ່ບ້ານເຮົານີ້ໂລສາມເນາະ. ສາມຄືກັນ ແຕ່ວ່າຄັນຢືມແບບຢືມແບບນີ້ ເຂົາໃຫ້ໂລສອງ. ຄືບໍ່ເວົ້າກັນແຕ່ແລກວ່າໄປສົ່ງແຮງ ແຕ່ວ່າໝູ່ຈ້າງສ່ຳໃດ ຜູ້ທີ່ຈ້າງເຮົາຫັ້ນຕ້ອງຈ້າງສ່ຳນັ້ນ. ຄັນ 2000 ເລີຍມັນກໍເອົາປຽບເກີນໄປ. ເຂົາບໍ່ໄລ່ 3200 ຄັນບໍ່ເອົາກໍບໍ່ມີເງິນໃຜ. ຄັນບໍ່ເອົາກໍບໍ່ມີເງິນ. ໂດຍ. ເຂົ້າໃຈລະ. ໂອເຄພີ່ນ້ອງ ເອົ້າ ບ່າວເຈັບມີຫຍັງຢາກເວົ້າ ຢາກປະກອບບໍ່? ບໍ່ມີເລີຍ. ເທົ່າໃດລະ ຈັກນາທີ? 18. ພໍດີ. ເມື່ອຍບໍ່? ເມື່ອຍ. ລືມແລ້ວ ນ້ອງສາລີມື້ວານນີ້ໄປໃສ? ເສຍຫຍ້າ. ເສຍຫຍ້າ ເປັນຢູ່ບໍ່ເສຍຫຍ້າ? ໃສ່ເບິ່ງ ເບິ່ງ ໃສ່ນ້ອງສາລີເສຍຫຍ້າ. ບໍ່ມີ. ບໍ່ມີບໍ່? ໂດຍ. ໃສ່ນ້ອງສາລີເສຍຫຍ້ານະ ຢ້ານວ່າບໍ່ເປັນນະ. ເອີຍ ເຮົາເຄີຍໄປເບິ່ງນະ. ຄືເປັນບໍ່? ເປັນໄວ ໄວ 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 ເມືອໄວ ພັກໄວ. ເອີ ພັກໄວ ເສຍຄາວດຽວແລ້ວກໍພັກ. ພັກຕະຫຼອດ ໄປເຮັດນຳເພິ່ນ ກໍໃຫ້ເພິ່ນຕະຫຼອດນະ. ແມ່ນບໍ່? ແບບນັ້ນບໍ່? ໂດຍ. ແນ່ ແມ່ນຄວາມຈິງບໍ່? ແມ່ນ ຊ່ວງນັ້ນເຄີຍເຮັດນຳກັນເດ້ ກັບນ້ອງສາລີນີ້. ຄັນແມ່ນຄວາມຈິງກໍປ່ຽນເດ້ ແບບນັ້ນເດ້. ໝູ່ຮ້າຍນະ ບໍ່ມີວຽກບໍ່ມີງານເດ້ ໄປເຮັດວຽກເຮັດງານນຳເຂົາເຈົ້າແລ້ວກໍໄດ້. ຕອນເຂົາພັກກໍພັກນຳກັນອັນນັ້ນ. ເຄີຍມີຢູ່ບໍ່ ເຂົາຮ້າຍແບບວ່າເວລາເຮັດວຽກແບບມັນບໍ່ຖືກໃຈເຂົານະ ແລ້ວເຂົາຮ້າຍ ເຄີຍຢູ່ບໍ່? ກໍຖ້າວ່າເສຍຫຍ້າກໍບໍ່ນະ ບໍ່ເຄີຍ. ເຄີຍ. ມື້ວານນີ້ນ້ອງສາລີວ່າໄປເຮັດວຽກນະ ໄປນຳຜູ້ໃດ? ນຳ ນຳດັອກເຕີເກີດບໍ່? ບໍ່. ນຳໃຜ? ສາຍຝົນ. ນຳເສຍສາຍຝົນ. ໂດຍ. ເພິ່ນຈ້າງບໍ່? ຈ້າງ. ເພິ່ນຈ້າງແນວໃດ? ເພິ່ນຈ້າງນະ ວັນລະແສນໜຶ່ງ. ວັນລະແສນ? ໂດຍ. ໂອ້ ເສຍຝົນມັນທຳມະດາຈິງໆ. ຈັກມື້ລະໄປ? ເອົາ ເວົ້າຄວາມຈິງເລີຍ ປີໜຶ່ງໄປຮັບຈ້າງຈັກມື້ລະ? ກະ ບໍ່ຈື່ກໍຫຼາຍ ເນາະ ລອງນັບ ລອງນັບເບິ່ງ ຮອດບໍ່ 10 ມື້ ຕອນໄປກໍໄປ ຕອນຢູ່ກໍຢູ່ນະ ແບບວ່າ ປະມານນັ້ນນະ ປະມານຈັກມື້ ບໍ່ຮູ້ ບໍ່ໄດ້ນັບເດ້ ແບບວ່າລາວພັກຫຼາຍກວ່ານະ ບໍ່ນະ ພັກຫຼາຍກວ່າໄປ ກໍບໍ່ໄດ້ພັກຫຼາຍ ເພາະວ່າບໍ່ມີເຂົ້າກິນເດ້ ກໍຕ້ອງໄປ ບໍ່ມີເຂົ້າກິນກໍໄປ ໄປມື້ໜຶ່ງ ຫຼືວ່າຈັ່ງຊີ້ ບໍ່ມີເຂົ້າກິນຈຶ່ງໄປ ບັດຕອນມີຢູ່ ແນວນັ້ນບໍ່? ບໍ່ແມ່ນ ບໍ່ໄດ້ເດ້ ແນວນັ້ນເດ້ ຕອນເມື່ອຍກໍພັກ ຄັນຕອນເມື່ອຍພັກກໍອີກແບບໜຶ່ງ ຄິດວ່າບໍ່ມີເງິນຊື້ເຂົ້າແລ້ວກໍໄປ ບັດມີເງິນຊື້ເຂົ້າແລ້ວກໍຢູ່ ມັນກໍບໍ່ມີເງິນເກັບອີກແນວນັ້ນ ກໍໄປ ບໍ່ມີເງິນຊື້ເຂົ້າກໍໄປ ໄປເອົາເງິນຊື້ເຂົ້າ ແລ້ວກໍຕອນມີເຂົ້າກິນເຮົາກໍເກັບໄວ້ໃຊ້ແນວອື່ນ ນັ້ນແຫຼະ ແຕ່ຈັ່ງຊັ້ນ ແນວນັ້ນມັນເປັນເດ້ ໂອເຄ ພີ່ນ້ອງເອີຍ ບໍ່ໄດ້ມີຫຍັງຫຼາຍ ສຳລັບຄລິບນີ້ກໍລໍຖ້າທີມງານເພິ່ນໄປເບິ່ງ ທາງບ່າວຕຽງເພິ່ນບໍ່ເຄີຍໄປເບິ່ງດິນນ້ອງນ້ຳຝົນວ່າຢູ່ໃສ ປະມານໃດ ຊິບອກຊິສອນແນວໃດເນາະ ບອກສອນຕະຫຼອດແຫຼະ ນ້ອງນຸ່ງ ແຕ່ນ້ອງ ບໍ່ວ່າແຕ່ທຸກນ້ອງຫັ້ນແຫຼະ ເຮົາກໍບອກສອນຕະຫຼອດຫັ້ນແຫຼະ ເຮົາບອກຫຼາຍເວົ້າຫຼາຍ ຈັກໜ່ອຍໝູ່ກໍຊັງເຮົາ ເຫັນບໍ່? ແມ່ນບໍ່? ເຄີຍ ເຄີຍ ບໍ່ເຄີຍຄິດ ເວົ້າງ່າຍໆ ບໍ່ເຄີຍຄິດວ່າອັນນັ້ນ ກໍ ສອນໃຫ້ຮູ້ເດ້ ແມ່ນບໍ່? ໂດຍ ແຕ່ວ່າກໍສອນເລື້ອຍໆແລ້ວ ເຮົາສອນຕະຫຼອດແລ້ວ ສອນຫຼາຍກໍມັນບໍ່ສັກສິດອີກ ຫຼືວ່າບໍ່ເຈັບບໍ່? ຢາກເວົ້າບໍ່? ບໍ່ ອີຫຍັງຖ່າຍແນວນັ້ນ? ຖ່າຍຮູບບໍ່? ຖ່າຍຮູບແຕ່ລະຄົນນະ ເພິ່ນວ່າເຮັດໜ້າປົກ ໂດຍ ໂອເຄ ມັນຈະຈັ່ງຊັ້ນແຫຼະພີ່ນ້ອງເນາະ ກໍຊິໄດ້ເດີນທາງເມືອ ມື້ນີ້ທີມງານກໍໄດ້ຍິນວ່າຊິໄດ້ກັບລະຫັ້ນ ເພາະວ່າເພິ່ນຊິມາສົ່ງດິນ ພີ່ນ້ອງ ດິນຂອງບ່າວຕູນຢູ່ບ້ານພຸ້ນລະ ລໍຖ້າຕັ້ງ 3-4 ມື້ ສະເພາະບ່າວຕຽງນີ້ 3-4 ມື້ ບ່າວຕຽງ 3 ມື້ ແຕ່ວ່າບ່າວຕູນນີ້ລໍຖ້າຕັ້ງແຕ່ຕອນນັ້ນລະ ຕິດຕໍ່ຫາເພິ່ນນີ້ ເພິ່ນວ່າມື້ອື່ນ ມື້ອື່ນ ມື້ອື່ນ ມື້ອື່ນຫັ້ນນະ ແຕ່ບໍ່ຮູ້ວ່າດ້ວຍສາເຫດຫຍັງ ເຮົາກໍບໍ່ຮູ້ ແຕ່ວ່າເພິ່ນວ່າມື້ອື່ນ ມື້ອື່ນ ມື້ອື່ນ ເຮົາກໍຖ້າ ຖ້າ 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 ຖ້າຈົນຮອດບ່າວຕຽງລົງມາ ບ່າວຕຽງລົງມາ ເພິ່ນກໍວ່າມື້ອື່ນ ມື້ອື່ນ ມື້ອື່ນ ນີ້ກໍມື້ອື່ນ ມື້ອື່ນ ກໍຍັງບໍ່ແລ້ວພີ່ນ້ອງເນາະ ໂອເຄ ແຕ່ພໍ້ກັນໃໝ່ພີ່ນ້ອງເນາະ ໄປອາບນ້ຳອາບທ່າພັກຜ່ອນ ໂດຍ ນ້ອງກໍຊິຫິວເຂົ້າແລ້ວ ບາງເບິ່ງ ບໍ່ໄດ້ເຕະບານນຳເຂົາເຈົ້າບໍ່? ບໍ່ໄປ ບໍ່ໄດ້ເຕະບໍ່? ຕອນຢູ່ລາວກໍບໍ່ເຕະ ບໍ່ໄດ້ຊ້ອມ ເພາະວ່າໄປຕະຫຼອດ ບໍ່ໄດ້ຊ້ອມບານ ເພາະວ່າໄປເຮັດວຽກເຮັດງານຕະຫຼອດ ໂດຍ ຄັນພັກກໍຊ້ອມ ຄັນພັກກໍຊ້ອມ ໂດຍ ເປັນຢູ່ບໍ່ເຕະບານ? ເປັນ ເພາະວ່າບໍ່ຖືກຮອດໝາກບານ ຄິດວ່າບໍ່ໄດ້ເຕະ ຈົນເຫາະສວນ ຈັກໜ້ອຍກໍໄດ້ເຕະຢູ່ເດ້ນີ້ ນ້ອງຮານ ນ້ອງສາລີ ໄປໝົດ ໄປໝົດ ພວກນີ້ ໄປໝົດເລີຍ ເພາະວ່າໄອ້ຕຽງບອກໃຫ້ໄປແບບນັ້ນເດ້ ໄດ້ຢູ່ ໄດ້ຢູ່ ໂອເຄພີ່ນ້ອງ ມີແຕ່ວ່າຄລິບນີ້ກໍຊິຈົບລົງຢູ່ບ່ອນນີ້ເລີຍພີ່ນ້ອງເນາະ ກໍມາຢ້ຽມມາຢາມ ບໍ່ໄດ້ມີຫຍັງເອົາມາໃຫ້ນ້ອງນຸ່ງ ໂດຍ ໂດຍ ມາຢ້ຽມມາຢາມກໍດີໃຈແລ້ວ ໂດຍ ເຫັນໜ້າ ໂດຍ ແມ່ນບໍ່? ແມ່ນ ມານີ້ແຫຼະ ເພາະວ່າມານຳກັນກັບທີມງານ ກໍມີແຕ່ວ່າຊິຈົບຄລິບໄວ້ເທົ່ານີ້ກ່ອນພີ່ນ້ອງ ແຕ່ວ່າເຈີກັນໃນຄລິບຕໍ່ໄປ ຄລິບນີ້ບ່າວຕູນ ແລ້ວກໍນ້ອງໆ ຂໍກ່າວຄຳວ່າ ສະບາຍດີເດີ ພີ່ນ້ອງເອີຍ ໄປແລ້ວ ຫຍັງ?